ສາລີຂຶ້ນເຮືອພີ່ນ້ອງ ຕອນນີ້ຂຶ້ນເຮືອ ພາໄປເບິ່ງທາງນັ້ນກ່ອນ. ອັນນີ້ອ້າຍເພິ່ນເອົາມັນຕົ້ນໄປຂາຍໃນເມືອງນະ ຕາມເບິ່ງນີ້ ມັນຕົ້ນທີ່ເຂົາ ສະບາຍດີທຸກຄົນ ສະບາຍດີ ຢູ່ກັບສາລີອີກເທື່ອໜຶ່ງເດີ. ມື້ນີ້ສາລີຢູ່ທີ່ໝູ່ບ້ານແຫ່ງໜຶ່ງພີ່ນ້ອງ ຢູ່ໃນເຂດຊົນນະບົດ ສປປ ລາວ. ມື້ນີ້ມາເກັບພາບວິຖີຊີວິດເດີພີ່ນ້ອງເດີ ບໍ່ມີງານແຕ່ງລະ ຊິເກັບພາບ. ນີ້ຄືນ້ຳບາດານ ຊາວບ້ານເພິ່ນກຳລັງໃສ່ ແລ້ວກະນ້ອງໆເພິ່ນກຳລັງອັນນີ້ຢູ່ ກຳລັງສູບນ້ຳເປັນບໍ່ລະ. ດຽວຖາມພາສາໝູ່ບ້ານພີ່ນ້ອງ ກັດມັນສູບໄດ້ລະ ກັດມັນສູບ ເຢ້ ກະຈາງ ແຕ່ກັດແມ່ນ ກັດ ນີ້ເດ້ ສູບນາຍເຮືອມໄໝ ໄອ້ນີ້ແມ່ ນີ້ ຖາມພາສາໝູ່ບ້ານພີ່ນ້ອງ. ນີ້ຄືບັນຍາກາດໝູ່ບ້ານແຫ່ງໜຶ່ງທີ່ຢູ່ຊາຍເຊວັງຫຽງ ຂ້າມເຊເພື່ອຊິມາຮອດໝູ່ບ້ານ. ນີ້ຄືກຸ່ມໄວລຸ້ນທີ່ຫຼິ້ນກິລາໃນຊ່ວງເວລາຄ່ຳ ແລະ ເວລາເໝາະສົມທີ່ຮອດເວລາກິດຈະກຳໃນຈຸດນີ້. ກິລາໃນຊ່ວງເວລາວ່າງ ຈະພົບເຈີໃນຊ່ວງປະມານນີ້ແຫຼະພີ່ນ້ອງນີ້ ຈະພາກັນນັ່ງກິດຈະກຳໃນຈຸດນີ້. ສະຖານທີ່ທີ່ສາລີຢູ່ນີ້ກໍຈະເປັນເລົ້າເຂົ້າເດ້ ໂຕນີ້ນະ ນີ້ເລົ້າເຂົ້າເສົາກົມດັ້ງເດີມ ສວຍງາມ ເປັນເອກະລັກຂອງໝູ່ບ້ານ. ຖ້າວ່າມີເລົ້າເຂົ້າແລ້ວ ມີສະຖານທີ່ເກັບເຂົ້າແບບນີ້ລະ ເຂົ້າມາຈາກໄຮ່ຈາກປ່າຈາກສວນ ແລະ ຫາວິທີເອົາໄວ້ກໍຄືໃນຈຸດນີ້. ນີ້ທາງນີ້ທາງເຂົ້າປະຕູ ເອົາອອກຈາກຈຸດນີ້ແລ້ວເອົາໄປກິນ ໄປໃສ່ ໄປຕຳ ໄປສີຕ່າງໆ. ນີ້ຄືເລື່ອງລາວອີກຈຸດໜຶ່ງທີ່ພົບເຈີ ແລະ ເອີ່ຍເຖິງໃນຈຸດນີ້ພີ່ນ້ອງເນາະ. ອີກໜຶ່ງຄລິບ ບັດນີ້ເກັບພາບຈຸດອື່ນໆໄປນຳ. ທາງໜ້ານີ້ຝາເຮືອນເພິ່ນນີ້ຖືວ່າຍັງເປັນດັ້ງເດີມນະ ສັງເກດໃນພາບຕອນນີ້ ກໍຄືມຸງດ້ວຍເຮືອນຄົວນີ້ ເຮືອນໄຟທາງນີ້ມຸງດ້ວຍຫຍ້າເດ້ ທາງນັ້ນເພິ່ນຈະມຸງຫຍ້າເປັນເຮືອນໄຟ. ນີ້ແຫຼະຊົງເຮືອນດັ້ງເດີມແບບຄົນໝູ່ບ້ານໃນລາວເດີພີ່ນ້ອງເດີ. ຖ້າວ່າໃນເມືອງກໍຈະມີຄວາມແຕກຕ່າງ ແລະ ປະປົນກັນໄປອີກແບບ. ແຕ່ວ່າຢູ່ໃນເມືອງນະ ສາລີບອກເລີຍນະ ເຮືອນລັກສະນະແບບໃນພາບຕອນນີ້ບໍ່ມີແນ່ນອນ ແລ້ວກະບໍ່ມີພາບໃຫ້ເຫັນແນ່ນອນ ເນື່ອງຈາກວ່າຢູ່ເຂດຊົນນະບົດເທົ່ານັ້ນຈຶ່ງຈະມີພາບເຫຼົ່ານີ້. ບາງເຮືອນກໍຈະມີຄວາມປະປົນ ແລະ ແຕກຕ່າງກັນໄປ. ນີ້ຄືທາງນີ້ກໍຈະເປັນເຮືອນຫຼັງແປນ ສວຍງາມເດ້ນີ້ເດ້ ຫຼັງແປນສວຍງາມ ແລະ ພະຍາຍາມລວບລວມພາບພີ່ນ້ອງ ເກັບພາບບັນຍາກາດຫຼາຍໆຂັ້ນຕອນ ຫຼາຍໆສ່ວນເທົ່າທີ່ຖ່າຍທຳໄດ້ໃນໂອກາດນີ້ມື້ນີ້. ດຽວມາເບິ່ງທາງເຮືອນນີ້ມີຫຍັງອັນນີ້ ເພິ່ນຕ່ຳຜ້າຕ່ຳສິ້ນເດ້ພີ່ນ້ອງ ອັນນີ້ເດ້. ນີ້ເດ້ ເຈົ້າຂອງເພິ່ນນັ່ງຢູ່ນີ້ ນີ້ ມາຖືກຊ່ວງເວລາເພິ່ນເຮັດ ອັນນີ້ຈະໄດ້ເຫັນໄດ໋ ເຂົາເອີ້ນວ່າສິ້ນໂຕນີ້ ກໍສາມາດພົບເຈີໃນເຂດຊົນນະບົດນີ້ແຫຼະພີ່ນ້ອງນີ້ ເຂົາສາມາດເຮັດໄວ້ໃຊ້ໄວ້ອັນນັ້ນເອງ. ສິ້ນ ສິ້ນ ພີ່ນ້ອງ ເຂົາເອີ້ນວ່າສິ້ນ ສວຍງາມພີ່ນ້ອງ. ອີກໜຶ່ງກິດຈະກຳ ນີ້ ມີອີຕອກອີແຕນນີ້ ທາງເຂດນີ້ເຂົາໃຊ້ລົດແບບນີ້ເດ້ ສັນຈອນໄປມາ ໂດຍສະເພາະໄຖນານີ້ ຕົ້ນຟ້າວຕົ້ນອັນນີ້ ບ້ານເກົ່າແກ່ແລ້ວພີ່ນ້ອງ. ສາລີກໍຢ້ຳຕະຫຼອດເລີຍ ຖ້າວ່າເປັນບ້ານໃດທີ່ສາລີເຂົ້າມາ ບ້ານດັ້ງເດີມເກົ່າແກ່ນີ້ ຈະມີຕົ້ນໄມ້ລັກສະນະນີ້ແຫຼະ. ຕົ້ນຟ້າວນີ້ ໂອ້ ສູງປະມານນີ້ ຕ້ອງໃຊ້ເວລາຫຼາຍປີເດີພີ່ນ້ອງເດີ. ຢາກໃຫ້ FC ເຂົ້າໃຈ ອີກໜຶ່ງໝູ່ບ້ານດັ້ງເດີມ ຫຼືວ່າບ້ານທີ່ຢູ່ມານານຫຼາຍປີ ສຳລັບຈຸດນີ້ ຄວາມເປັນດັ້ງເດີມ ແລະ ທຳມະຊາດກໍຍັງລົງເຫຼືອໃຫ້ເຫັນ ໂດຍສະເພາະນີ້ທາງໜ້ານີ້ ເຮືອນເພິ່ນນີ້ກໍ ໂອ້ ສອງເທົ່າ. ສະບາຍດີເດີ ຈ້ວຍ ຈ້າເລີຍ ຈ້າເລີຍ. ອົບຮົມກັບເພິ່ນເດ້ ພາສາໝູ່ບ້ານພີ່ນ້ອງ ເພິ່ນເອີ້ນກິນເຂົ້າເດ້ ສາລີວ່າ ກິນເລີຍ ກິນເລີຍ ເອົາ ເອົາ ເອົາ. ນີ້ ທາງນີ້ກໍສວຍງາມ ເກັບພາບບັນຍາກາດພີ່ນ້ອງ ສວຍງາມ ຍັງລົງເຫຼືອໃຫ້ເຫັນ. ຂໍ້ດີພິເສດ ໝູ່ບ້ານນີ້ມີໄຟຟ້າພີ່ນ້ອງເນາະ ມີໄຟຟ້າໃຊ້ຢູ່ໃດ໋. ບ້ານນີ້ມີໄຟຟ້າໃຊ້ຢູ່. ເອົາ ພະຍາຍາມເກັບພາບຈຸດອື່ນໆໄປນຳເດີພີ່ນ້ອງເດີ. ນີ້ຄືເລື່ອງລາວອີກຈຸດໜຶ່ງທີ່ສາລີຖ່າຍທຳໃນຈຸດນີ້ ອີກໜຶ່ງຄລິບ. ມາຢູ່ຈຸດນີ້ ກຸ່ມພໍ່ເຖົ້າເພິ່ນກຳລັງອັນນັ້ນ ພົ່ນຜ້າ ເຖົ້າຜູ້ນີ້ກໍກຳລັງອັນສານໄມ້ ເພື່ອຈະເອົາໄປສານກະບຸງກະຢັງໄດ້ນີ້ ໄດ້ແມ່ນໝົດນີ້. ອັນນີ້ເພິ່ນພົ່ນຜ້າໃຫ້ຄົມ ຊິເອົາໄປຕັດໄມ້ ໃນຊ່ວງນີ້ເປັນລະດູການນັ້ນ ເຮັດໄຮ່ເຮັດສວນເດີພີ່ນ້ອງ. ເພິ່ນຈະເອົາໄປຖາງປ່າຕ່າງໆ ຈັກດວງນະ ສອງ ສາມ ສີ່ດວງ. ໂອ້ ພີ່ນ້ອງເອີຍ ຫີນນີ້ເປັນຫີນທີ່ສາມາດເຮັດໃຫ້ຜ້າເປັນ ຖືວ່າຄົມ ແລະ ຟັນໄມ້ຕ່າງໆ ພື້ນປ່າໄດ້. ພົບເຈີກິດຈະກຳໃນຈຸດນີ້ ກຸ່ມຜູ້ເຖົ້າໃນໝູ່ບ້ານ. ໄປກ່ອນບັດນີ້. ປາໂທ້ ມາຢູ່ຈຸດນີ້ພີ່ນ້ອງ ອັນນີ້ເພິ່ນສານ ອັນນີ້ຕິບເຂົ້າໄດ໋ນີ້ ນີ້ເພິ່ນເຮັດແລ້ວແຫຼະ ເປັນແບບນີ້ພີ່ນ້ອງ. ໂອ້ ກຳລັງປະກອບໄດ໋ນີ້ເດ້ ຕິບເຂົ້າພີ່ນ້ອງ. ມາພໍ້ມາເຈີໃນຈຸດນີ້ ນີ້ເດ້ ພໍ່ເຖົ້າເພິ່ນທາງໜ້າ. ຈັກອັນພໍ່ເຖົ້າໝົດນີ້? ຫຼາຍເດ້ນີ້ເດ້. ອັນນີ້ອັນໜຶ່ງເລີຍເນາະ ສອງອັນສາບກັນເນາະ. ມາພໍ້ຈຸດນີ້ພີ່ນ້ອງ ພໍ່ເຖົ້າເພິ່ນ ນີ້ຄືຕິບເຂົ້າພີ່ນ້ອງ. ເກັບພາບບັນຍາກາດໃນຈຸດນີ້ ພໍ່ເພິ່ນໃນລະຫວ່າງເຮືອນເພິ່ນ ແລະ ບ້ານໃນເຂດນີ້ ຊາຍເຊ ແລ້ວຕິດກັບຊາຍເຊຈຸດນີ້. ເອົາ ລົງໄປທີ່ເຊກ່ອນ ທາງນີ້ເຊເນາະພໍ່ເຖົ້າເນາະ. ລົງໄປທີ່ເຊກ່ອນພີ່ນ້ອງ. ເອົາ ຊິເກັບພາບທາງເຊກ່ອນ. ພີ່ນ້ອງ ຄວາຍງົວນີ້ເພິ່ນຜູກກັນໃນຍາມຄ່ຳໆ ເພິ່ນຈະຜູກກັນໃນແບບນີ້ເດ້. ບາງໝູ່ບ້ານນີ້ບໍ່ໄດ້ລ້ຽງແລ້ວງົວ ແຕ່ວ່າບ້ານນີ້ຍັງຫຼົງເຫຼືອໃຫ້ເຫັນ ກໍຄືສ່ວນຫຼາຍເຂົາປ່ອຍແລ້ວ ພວກສັດລະດູການນີ້. ພີ່ນ້ອງ ເກັບພາບບັນຍາກາດນີ້ສວຍງາມນະ. ຕົ້ນໄມ້ນີ້ເປັນເຄື່ອງປູກຂອງຊາວບ້ານໝົດນີ້ ໃນທາງໜ້ານີ້ ຕົ້ນມ່ວງ. ພີ່ນ້ອງ ເກັບພາບບັນຍາກາດໃນໝູ່ບ້ານແຫ່ງນີ້. ມາຢູ່ຈຸດນີ້ ອັນນີ້ສວນຜັກເດ້ ເພິ່ນປູກໄວ້ໃຊ້ໄວ້ກິນນີ້ ປູກໂດຍທຳມະຊາດ. ປຸຍກໍຄືມີຂີ້ງົວຂີ້ຄວາຍນະ ເພິ່ນປົນໃສ່ນີ້. ມາພໍ້ສວນຊາວບ້ານໃນຈຸດນີ້. ໂຕນີ້ຢາສູບ ໂຕນີ້ພີ່ນ້ອງ. ອູ້ຍ ສາລີກໍເພິ່ງເຫັນນະ ໃບໃຫຍ່ປະມານນີ້. ຢາສູບເປັນຢາທີ່ເພິ່ນປູກຂຶ້ນມາ ແລ້ວເພິ່ນເອົາໄປຊອຍໄປຕາກແຫ້ງຂັ້ນຕອນຕໍ່ໄປ. ຜູ້ເຖົ້າສ່ວນຫຼາຍດູແລ ແລະ ຮັກສາຢາສູບແບບນີ້. ເຂົານິຍົມສູບກັບຜູ້ເຖົ້າສ່ວນຫຼາຍພີ່ນ້ອງ. ປະມານໃນກາງໆຄລິບເມື່ອຕົ້ນ ຝົນຟ້າຝົນມີນະ ຈຸດນັ້ນແຫຼະທີ່ນິຍົມຮັກສາຢາສູບໃນແບບນີ້. ໃບແກ່ເຫຼືອງນະ ເອົາໄປໃສ່ໄປຕາກແດດກ່ອນຊິເອົາໄປຊອຍຕ່າງໆ ພີ່ນ້ອງ. ນີ້ຍັງເຫັນໃບຢາສູບແບບພື້ນບ້ານຂອງຊາວບ້ານ. ດຽວລົງໄປທີ່ເຊກ່ອນພີ່ນ້ອງ ເກັບພາບບັນຍາກາດຊາຍເຊກ່ອນ. ອັນນີ້ເປັນທາງທີ່ເຂົາລົງໄປໃນເຊເດ້ພີ່ນ້ອງ. ເຊນີ້ກໍຄືຊາຍເຊທີ່ເພິ່ນໃຊ້ນຳ ຫຼັກໆເລີຍເພິ່ນໃຊ້ເພິ່ນອາບ ກໍຕ້ອງຜ່ານເສັ້ນທາງໃນຈຸດທີ່ສາລີຖ່າຍນີ້ລະນີ້. ລົງມາແລ້ວກໍມີເຮືອມີຄົນ ເວລາມືດກວ່ານີ້ອາດຈະຫຼາຍກວ່ານີ້ອີກເດ້ ສຳລັບຄົນທີ່ມາໃສ່ມາອາບນ້ຳໃນຈຸດນີ້. ນີ້ພໍແລ້ວຄົນໜຶ່ງນີ້ ຜູ້ສາວບໍ່ ອັນນີ້ແມ່ນນີ້. ເພິ່ນວ່າກະໂມດ ກະໂມດນີ້ເປັນພາສາຊົນເຜົ່າເດ້ ເພິ່ນເວົ້າກັນນີ້. ສວຍງາມເດ້ບັດນີ້ເດ້. ນີ້ທາງພຸ້ນມີເຊ ມີເຮືອ ມີເຮືອໃຫຍ່ ຫຼາກຫຼາຍເດ້ພີ່ນ້ອງຈຸດນີ້. ເຮືອອາລູມິນຽມນີ້ຄ່ອນຂ້າງຫຼາຍເຂດນີ້. ຫຼາຍເດ້. ນີ້ພໍ່ເຖົ້າເພິ່ນໄປທາງໃດພໍ່ເຖົ້າ? ໃສ່ມອງບໍ່? ບໍ່ ບໍ່. ໂອ້ ຫາງົວ ຫາງົວ. ໂດຍ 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 ມາແຕ່ຫາງົວວ່າຊັ້ນ. ອ້າວ ພໍ່ເຖົ້າເພິ່ນເກັບພາບບັນຍາກາດຈຸດນີ້. ອີກໜຶ່ງຈຸດພີ່ນ້ອງທີ່ສາລີພົບເຈີໃນເວລານີ້ຊົ່ວໂມງນີ້. ອັນນີ້ກໍເຮືອຄືກັນນີ້ ຈອດຫຼາຍໆລຳເລີຍ ລຳນ້ອຍລຳໃຫຍ່ ອາລູມິນຽມ ໄມ້ກັບປະສົມປະສານ. ຝັ່ງນີ້ເປັນບ່ອນອາບນ້ຳນີ້. ສາລີບໍ່ໄດ້ເຈດຕະນາບຸກລຸກສະຖານທີ່ສ່ວນຕົວນ້ອງໆເພິ່ນອາບ ຫຼືວ່າຜູ້ຄົນໃນໝູ່ບ້ານແຫ່ງນີ້ພີ່ນ້ອງເດີ. ສາລີຈັ່ງຕັ້ງໃຈເຜີຍແຜ່ວິຖີຊີວິດ ການດຳລົງຊີວິດທີ່ຍັງຫຼົງເຫຼືອໃຫ້ເຫັນມີຄວາມແຕກຕ່າງ ກໍຄືເພິ່ນຍັງໃຊ້ນ້ຳເຊ ນ້ຳເຊເປັນແຫຼ່ງອາໄສ ກໍຄືເພິ່ນອາບເພິ່ນໃສ່ ກໍຄ່ອນຂ້າງແຕກຕ່າງພີ່ນ້ອງເນາະ. ຂະນະທີ່ບາງໝູ່ບ້ານກໍຈະມີຄວາມສະດວກສະບາຍນຳໃນໃດຕ່າງໆ ແຕ່ວ່າໃນເຂດນີ້ຍັງຫຼົງເຫຼືອໃຫ້ເຫັນ ເພິ່ນໃສ່ເພິ່ນອາບກັນແບບນີ້ ວິຖີຊີວິດພີ່ນ້ອງ. ນີ້ ເຮືອນີ້ມາແຕ່ເອົາຄົນຂ້າມໄປຝັ່ງພຸ້ນເດ້ ຂ້າມໄປຝັ່ງພຸ້ນແລ້ວກໍກັບມາທາງນີ້. ສ່ວນຫຼາຍລົດຈັກ ລົດມໍເຕີໄຊຕ່າງໆ ເຂົາຂຶ້ນເຮືອແບບນີ້ເດ້. ບ່ອນຜູກເຮືອ ລົດໃຫຍ່ແກຕ່າງໆ ຄັນບໍ່ມີງານມີເຄື່ອງສຽງ ກໍສາມາດຂຶ້ນເຮືອໃນລັກສະນະແບບນີ້ໄດ້. ກໍເປັນອີກໜຶ່ງເລື່ອງລາວສຳລັບການດຳລົງຊີວິດໃນຈຸດນີ້ ຫຼືວ່າວິຖີຊີວິດໃນໝູ່ບ້ານແຫ່ງນີ້ພີ່ນ້ອງ. ສາລີຂຶ້ນເຮືອພີ່ນ້ອງ ຕອນນີ້ຂຶ້ນເຮືອ ພາໄປເບິ່ງທາງນັ້ນກ່ອນ. ເອົາ ເຂົາຂຶ້ນມາແລ້ວນະ. ໜ້າຈະເມືອບ້ານນະ ຕາມເບິ່ງນີ້ ໃນນີ້ເນາະພີ່ນ້ອງເນາະ. ພຸ້ນ ທາງຕາເວັນຕົກ. ເອົາ ຂຶ້ນແລ້ວບາດນີ້ພີ່ນ້ອງ. ຖ້າວ່າມີການສັນຈອນກໍລັກສະນະແບບນີ້ລະ ໃນເສັ້ນທາງຈຸດນີ້. ນີ້ລົດຄັນນີ້ກຳລັງຊິຂ້າມໄປຝັ່ງພຸ້ນນີ້ ຄືມັນຕົ້ນແລ້ວນີ້. ອອກຈະຂຶ້ນເຮືອຄືກັນອັນນີ້ ຂຶ້ນເຮືອແລ້ວຕາມເບິ່ງນີ້. ແວັດ ແວັດ ແວັດ. ອັນນີ້ອ້າຍເພິ່ນເອົາມັນຕົ້ນໄປຂາຍໃນເມືອງນະ ຕາມເບິ່ງນີ້. ມັນຕົ້ນທີ່ເຂົາປູກເຂົາອັນນັ້ນ ອາຊີບຫຼັກເລີຍ. ເຂດນີ້ຄືວ່າຮິດເລີຍ ເຂດບ້ານສາລີກໍມີການປູກອັນນີ້ຄືກັນ. ມັນນີ້ໜ້າຈະຫຼາຍສອບເຕີບ ນ້ຳໜັກຫຼາຍໂລເຕີບໄດ໋ນີ້ເດ້ ລອຍໆກວ່ານະ ເປັນໂຕນພຸ້ນແຫຼະນີ້. ຊິເຮັດແນວໃດບາດນີ້ ເພິ່ນຊິຖອຍຂຶ້ນ ຖອຍລົງນະ ຕາມເບິ່ງນະ. ເອົາ ເພິ່ນເຮັດແນວໃດນີ້ ເພິ່ນຊິຖອຍນະ ຖອຍກົ້ນເຂົ້າກ່ອນ. ເຂົາບໍ່ໄດ້ເອົາລົດຂຶ້ນນະ ເຂົາເອົາເປົ່າກະສອບຂຶ້ນຢ່າງດຽວ. ວິທີນັ້ນແຫຼະ ໃສ່ເຮືອຂຶ້ນກັບລົດນະ ໜ້າຈະໜັກນະ ຕາມເບິ່ງ. ເອົາໄປຂາຍໃນເມືອງບໍ່ແມ່ນງ່າຍນະ ຜ່ານຂັ້ນຕອນຈຸດນີ້ລະ. ເອົ້າ ທຸກຄົນ ປະມານນັ້ນແຫຼະ. ນີ້ຄືພາບບັນຍາກາດທີ່ສາລີເກັບໃນຈຸດນີ້ ກໍຄືມີການເອົາເຄື່ອງຂອງຂ້າມໄປຝັ່ງມາ ຂ້າມສັນຈອນຝັ່ງນັ້ນ ເອົາຄົນຝັ່ງນັ້ນເຂົ້າມາຝັ່ງນີ້ ເພາະວ່າຝັ່ງນີ້ມີໝູ່ບ້ານເດ້ພີ່ນ້ອງ. ແລ້ວກໍຈຸດທີ່ເຂົາອາບນ້ຳເຂົາໃສ່ປະມານນີ້. ດຽວຊິຂຶ້ນໄປໝູ່ບ້ານກ່ອນ ປະມານນີ້ກ່ອນ. ນີ້ເຮືອນບູຮານດັ້ງເດີມນະ. ບ້ານຈຸດນີ້ນີ້ເປັນບ້ານໜຶ່ງທີ່ວ່າຫ່າງຈາກຄວາມຈະເລີນຄ່ອນຂ້າງຫຼາຍກິໂລ. ພີ່ນ້ອງສັງເກດຈາກເຮືອນຊານນີ້ ເປັນຊົງດັ້ງເດີມ ປະສົມປະສານກັບຝາເຮືອນຂອງເພິ່ນ ກໍຄືໄມ້ຟາງໂຕນີ້. ສວຍງາມພີ່ນ້ອງ ເຮືອນບູຮານດັ້ງເດີມ ໄດ້ເກັບພາບຫຼາຍໆຢ່າງ. ໂຕນີ້ພື້ນທີ່ເກັບເຂົ້າ ບໍ່ແມ່ນອັນເຮືອນເດີພີ່ນ້ອງ ອັນນີ້ເດີ ແຕ່ວ່າສູງເດ້ ເພິ່ນເຮັດໃນເຂດນີ້ນະ. ເຮືອນແບບທາງໜ້ານີ້ ຫຼັງນ້ອຍນີ້ກໍຈະເປັນເຮືອນໄພເຮືອນຄົວ ແລ້ວກໍຫຼັງໃຫຍ່ນະກໍຄືເຮືອນທີ່ເພິ່ນຢູ່ອາໄສ ນອນພັກຕ່າງໆ. ນີ້ແຫຼະວິຖີຊີວິດພີ່ນ້ອງ ໄດ້ເກັບພາບຫຼາຍໆຢ່າງນະພີ່ນ້ອງເດີ ປະກອບສ່ວນໃນວິດີໂອນີ້ ໃນເລື່ອງລາວໃນຄລິບນີ້ພີ່ນ້ອງ. ອັນນີ້ນ້ຳເກົ່າແກ່ແລ້ວລະ ນ້ຳນີ້ເປັນນ້ຳບໍ່ ນ້ຳບໍ່ແບບນີ້ ໃນທໍ່ນະ ເພິ່ນຂຸດລົງໄປເດ້ ບ້ານນີ້ເມື່ອກ່ອນບໍ່ມີນ້ຳໃຊ້ ໝົດໝູ່ບ້ານເພິ່ນໃຊ້ອັນນີ້ແຫຼະ ແຕ່ຕອນນີ້ໜ້າຈະບໍ່ໄດ້ໃຊ້ແລ້ວ ຕາມເບິ່ງ. ເປັນອີກຈຸດໜຶ່ງທີ່ພົບເຈີໃນໝູ່ບ້ານພີ່ນ້ອງ. ໂຕນີ້ດອກແຄມ ເຂົາເອີ້ນວ່າດອກແຄມເດີພີ່ນ້ອງເດີ ໂຕນີ້ ເຂົາເອົາມາຈາກປ່າເດ້ ໃນໝູ່ບ້ານນີ້ກໍມີຫຼາຍຫຼັງຄາເຮືອນທີ່ໄປເອົາໂຕນີ້ມາແຕ່ປ່າ. ອັນນີ້ເພິ່ນຕາກແຫ້ງໄວ້ເດ້ ຕາກໃຫ້ຖືກແສງແດດແລ້ວກໍແຫ້ງ. ຂັ້ນຕອນຕໍ່ໄປຊິເອົາໄປຂາຍ ຄົນຫວຽດຕ່າງໆນະ ພໍ່ຄ້າແມ່ຂາຍທີ່ຂາຍຊື້ກັນໃນດອກອັນນີ້ ເຂົາເອີ້ນດອກແຄມ ກໍນິຍົມເຮັດໄມ້ພອຍເດີ ຫຼືວ່າຝັ່ງໄທກໍຈະເອີ້ນວ່າໄມ້ກວາດ ໂຕນີ້ນະ. ໃນຊ່ວງລະດູເດືອນນີ້ລະ 2-3 ເດືອນນີ້ແຫຼະ ຈະເກີດຂຶ້ນໂຕນີ້ ຈະອອກໜໍ່ອອກຜົນໃນພື້ນປ່າ. ກໍສາມາດພົບເຈີ ແລະ ເລົ່າໃຫ້ FC ໄດ້ເຂົ້າໃຈເລື່ອງລາວໃນຈຸດນີ້. ນີ້ເປັນເປົ້າເລີຍນີ້ ບາງຄົນກໍເອົາມາແລ້ວກໍເພິ່ນໜ້າຈະຮັບຊື້ພ້ອມໃນບ່ອນນີ້ ນີ້ມີຊິງພ້ອມອັນນີ້ ຮັບຊື້ແລ້ວກໍເອົາໄປຂາຍເປັນກະສອບໃຫຍ່ໆແບບນີ້ ຫຼາຍໂລເຕີບນະ. ຕົວນີ້ອີກຈຸດໜຶ່ງ ງົວຄວາຍ ງົວຄວາຍຕົວນີ້ ເພິ່ນຜູກໄວ້ໃນຈຸດນີ້ແຫຼະ. ຊາວບ້ານລ້ຽງສັດຄ່ອນຂ້າງຫຼາຍຊະນິດພີ່ນ້ອງ. ໝູ່ບ້ານຝັ່ງນີ້ ມາຢູ່ຈຸດນີ້ອີກບັດນີ້. ອັນນີ້ເພິ່ນປູກຜັກ ໃຫ້ພີ່ນ້ອງສັງເກດນີ້ ຄ່ອນຂ້າງແປກເດ້ທຸກຄົນ. ສິ່ງໜຶ່ງເລີຍກໍຄືແປກນີ້ ເພິ່ນເອົາເຫຼັກມາຮອງມາເຮັດ ເພື່ອໃຫ້ຕົວນີ້ນະຢູ່ພື້ນທີ່ສູງແບບນີ້. ຜັກບົວຫົວຫອມ ມີພັນນ້ອຍແລ້ວກໍພັນໃຫຍ່ນີ້. ກະບາງໝູ່ບ້ານນະບໍ່ໄດ້ມີການປູກແບບນີ້ ເຂົາປູກເປັນສວນເປັນອັນນັ້ນ. ແຕ່ວ່າອັນນີ້ເພິ່ນປູກກັນໃນພື້ນທີ່ສູງ ກໍສາມາດກິນໃນລະດູທີ່ວ່າຈະອອກໜໍ່ອອກຜົນທຸກລະດູນະ ຕາມເບິ່ງຜັກນີ້. ແຕ່ວ່າເປັນຊ່ວງໜຶ່ງທີ່ບໍ່ມີອັນຝົນ ເພິ່ນກໍຈະຫົດເອົາຕາມເບິ່ງນີ້. ມາແຕ່ເຊແລ້ວກໍເຫັນອັນນີ້ ສວນປູກຜັກ ສວນປູກຜັກຂອງຊາວບ້ານ. ກິດຈະກຳທີ່ສາມາດພົບເຈີ. ອັນນີ້ເຮືອເກົ່າເພິ່ນບໍ່ໄດ້ໃຊ້ແລ້ວນີ້ ເປັນວັດສະດຸນີ້ ເຫຼັກບໍ່ ອາລູມີນຽມໂຍມຕົວນີ້ ບໍ່ແມ່ນເຫຼັກນະພີ່ນ້ອງ. ເພິ່ນເອົາໄວ້ພໍໄດ້ໃຊ້ງານໃນຕາມເບິ່ງ. ມາພໍ້ອີກຄັ້ງໜຶ່ງ ກິລາໃນຈຸດນີ້ ເຕະບານ ເຕະກະຕໍ້ພີ່ນ້ອງ. ກິດຈະກຳຍາມຄ່ຳໆ ຊ່ວງເວລານີ້. ຈຸດນີ້ນ້ຳບາດານ. ຕົວນີ້ເລົ້າເຂົ້າເກົ່າແກ່ດັ້ງເດີມ ເພິ່ນມຸງຫຼັງຄານີ້ ອູ່ຫຍ້າເດ້ ມຸງໂດຍທຳມະຊາດນີ້. ພື້ນທີ່ເກັບເຂົ້າພີ່ນ້ອງ ກໍຄ້າຍກັບເຮືອນບ້ານນະ ແຕ່ບາງບ່ອນບາງອັນນັ້ນກໍເປັນບ້ານເຮືອນຢູ່ກໍມີ. ນ້ອງເພິ່ນໜ້າຈະໄປເອົານ້ຳເດ້ ເອົານ້ຳໃນຈຸດນັ້ນແຫຼະ ຈຸດທີ່ຕົ້ນໆ. ງົວຄວາຍ ແລະ ສັດລ້ຽງ ສັງເກດນີ້ ລະດູນີ້ເປັນລະດູທີ່ວ່າປ່ອຍສັດ ແຕ່ວ່າເພິ່ນຍັງອັນນັ້ນຢູ່ ສັດຍັງຢູ່ແຄມບ້ານນີ້ພີ່ນ້ອງ ແຖວເຮືອນແຖວອັນນັ້ນ. ກໍເປັນອີກເລື່ອງເລົ່າອີກແບບໜຶ່ງພີ່ນ້ອງເນາະ ວິຖີຊີວິດຢູ່ໃນໝູ່ບ້ານລາວພີ່ນ້ອງ ໃນໝູ່ບ້ານລາວ ບາງເມືອງ ບາງແຂວງ ບາງບ້ານກໍມີຄວາມແຕກຕ່າງປະປົນກັນໄປ ແຕ່ລະຢ່າງ ແຕ່ລະຈຸດພີ່ນ້ອງ. ເປັນເລື່ອງເລົ່າໜ້າເລົ່າ ໜ້າເຜີຍແຜ່ໃຫ້ FC ແລະ ທ່ານຜູ້ຊົມທີ່ຕິດຕາມມາຕະຫຼອດ ໃຫ້ໄດ້ຊົມຕໍ່ເນື່ອງເດີພີ່ນ້ອງເດີ. ຕົວນີ້ໝາກກ້ວຍເພິ່ນປູກໂດຍທຳມະຊາດ ສັງເກດນີ້. ບ້ານໄກເຮືອນໄກຢູ່ ອັນນີ້ສັດລ້ຽງຂອງຊາວບ້ານ. ນີ້ກໍເປັນພື້ນທີ່ເກັບເຂົ້າອີກຈຸດໜຶ່ງນະ. ສິ່ງທີ່ແປກກໍຄືເພິ່ນເຮັດສູງນີ້ແຫຼະພີ່ນ້ອງ. ສາເຫດທີ່ເຮັດສູງກໍຄືນ້ຳ ບາງປີນະເຂດນີ້ນ້ຳອາດຈະຂຶ້ນມາຮອດບ້ານ ຫຼືວ່າຮອດສະຖານທີ່ເລົ້າເຂົ້ານີ້ ເພິ່ນເຮັດສູງ ສູງແລ້ວມັນອາດຈະວິດຈາກນ້ຳ. ສັງເກດບ້ານເຮືອນນະແບບນີ້ເດ້. ອັນນີ້ເຮືອນຄົວເຮືອນໄຟນີ້ ເຮືອນຄົວນີ້ ໃນຕາລາງກໍຈະມີຟືນໄຟທີ່ເພິ່ນກຽມໄວ້ດັງໄວ້ໃຊ້ງານໃນຍາມຈຳເປັນເດ້. ມີສຽງໂຮງສີພີ່ນ້ອງ ຂອງເພິ່ນ ເພິ່ນສີເຂົ້າໂດຍ ດ້ວຍເຄື່ອງຈັກ ເພາະວ່າບ້ານນີ້ມີໄຟຟ້າ ເພິ່ນເອົາເຄື່ອງສີເຂົ້ານະ. ສວນປູກຜັກນະ. ຕົວນີ້ບ່ອນເພິ່ນຕຳຜ້າຕຳສິ້ນ ທຸກຄົນສັງເກດນີ້ ເຂົາເອີ້ນວ່າສິ້ນ ຕົວນີ້ເຂົານິຍົມເອີ້ນວ່າສິ້ນເດີ. ຄົນທີ່ໃຊ້ ຫຼືວ່າໃຊ້ງານຕົວນີ້ນະ ຄົນທີ່ເຮັດກໍຄືຜູ້ຍິງ ຜູ້ຊາຍເຂົາບໍ່ໄດ້ເຮັດຕົວນີ້ເດ້ ເຂດນີ້ນະ. ສັງເກດອຸປະກອນແຕ່ລະສິ້ນແຕ່ລະຢ່າງນີ້ ເຂົາວ່າໃນເມືອງສິ້ນນີ້ ເຂົາເອີ້ນ ຝັ່ງລາວເອີ້ນວ່າສິ້ນນີ້ ຜ້າໄໝແບບນີ້ນີ້ ເຂົາຈະເອົາຈັກຕ່າງໆເຮັດ ແຕ່ວ່າອັນນີ້ເຂົາເຮັດເອົາເອງ. ສັງເກດອຸປະກອນນີ້ ເຄື່ອງອຸປະກອນຕ່າງໆນີ້ນະ ສາມາດພົບເຈີໄດ້ ຖ້າວ່າມາຊ່ວງທີ່ວ່າເພິ່ນເຮັດນີ້ກໍສາມາດພົບເຈີ. ເພິ່ນເຮັດຂຶ້ນມາແບບນີ້ດ້ວຍວິທີຂອງເພິ່ນ. ບາງໝູ່ບ້ານກໍຈະມີປະປົນກັນໄປຫຼາກຫຼາຍຮູບແບບ. ອັນນີ້ກໍສະຖານທີ່ເກັບເຂົ້າເດ້. ພິເສດເລີຍກໍຄືນະ ເພິ່ນເອົາໄວ້ອັນນັ້ນນະ ຂອງແກ່ດັ້ງເດີມນະ ເພິ່ນເອົາໄວ້ໃນອັນນັ້ນ. ອັນນີ້ຮ້ານຂາຍເຄື່ອງນະ ນີ້ ໃນໝູ່ບ້ານນີ້ກໍຈະມີຮ້ານຂາຍເຄື່ອງໃນແບບນີ້ກັນຢູ່. ເພິ່ນສັງເກດເຂົ້າໄປເບິ່ງໃກ້ໆ ເຄື່ອງເພິ່ນຂາຍນີ້ ໂອ້ ຄ່ອນຂ້າງຫຼາຍຢ່າງພີ່ນ້ອງ. ຫຼັກໆເລີຍມີຂະໜົມຫຼາຍ ຫຼາຍເລີຍ ຂະໜົມນີ້ຫ້ອຍຂາຍກັນແບບນີ້. ນ້ອງໆເດັກນ້ອຍນີ້ມັກຊື້ ມັກກິນ ລັກສະນະຂະໜົມພວກນີ້. ຈະມີຕູ້ແຊ່ພ້ອມ ເພາະວ່າເຂດນີ້ມີໄຟຟ້າເດ້ພີ່ນ້ອງນີ້ ມີຕູ້ແຊ່ແບບນີ້ ແຊ່ເຢັນ. ແລ້ວກໍຂ້າງໃນນີ້ມີເສື້ອຜ້າເດ້ ບໍ່ແມ່ນເຄື່ອງເພິ່ນໃຊ້ເອງເດ້ນີ້ ເພິ່ນຂາຍພ້ອມເດ້. ມີຫຼາຍໆຢ່າງນະ ມີເກີບພ້ອມ ນ້ຳກິນນ້ຳຢູ່ນະ ຂອງກິນຂອງຢູ່. ຖ້າວ່າງານແຕ່ງນະ ເຈົ້າຂອງເຮືອນແບບນີ້ລະທີ່ເອົາໄປຂາຍໃນງານແຕ່ງ ທີ່ຈະເລີຍເຄີຍຖ່າຍຫຼາຍຕໍ່ຫຼາຍຄລິບ. ເຄື່ອງພວກນີ້ ຖ້າວ່າມີງານດອງເດີພີ່ນ້ອງເດີ. ຖ້າວ່າບໍ່ມີງານນະ ເພິ່ນກໍຈະວາງຂາຍໃນເຮືອນເພິ່ນເອງໃນແບບນີ້ເດ້. ຕອນນີ້ສາລີລົງໄປທີ່ເຊ ພີ່ນ້ອງ ເກັບພາບບັນຍາກາດຝັ່ງນີ້ ມີສວນ ແລ້ວກໍມີຊາວບ້ານລົງມາອາບນ້ຳ. ດຽວເລື່ອງລາວກິດຈະກຳນີ້ ພະຍາຍາມເກັບພາບໄປນຳພີ່ນ້ອງເນາະ ຝັ່ງເຊ ເພາະວ່າບ້ານນີ້ຢູ່ຕິດກັບຊາຍເຊບັງຫຽງນີ້ລະ. ນີ້ຂຶ້ນມາແຕ່ຫາຢູ່ຫາກິນເດ້ນີ້ ແມ່ນໝົດນີ້. ຕົວນີ້ສວນເດ້ທຸກຄົນ ດຽວພາມາເບິ່ງ. ອັນນີ້ນີ້ເພິ່ນປູກຜັກໃນເຊ ໃນແບບນີ້ນະ ໃນດິນຊາຍໄດ້ນີ້ເດ້. ເຈົ້າຂອງນະຢູ່ບ້ານ ແຕ່ເພິ່ນມາປູກໃນນີ້ ກໍຄືເພິ່ນໃຊ້ໄວ້ກິນ. ພືດຜັກພວກນີ້ຈະປູກໂດຍທຳມະຊາດໄດ໋ ອັນນີ້ນະ. ສານອາຫານປຸຍກໍຄືເອົາຂີ້ງົວຂີ້ແບ້ນັ້ນຕາມເບິ່ງ ແຕ່ວ່າທຳມະຊາດຫຼັກໆ ບໍ່ໄດ້ມີສານເຄມີຕ່າງໆ ພີ່ນ້ອງເນາະ. ເພິ່ນເຮັດໃນສັງເກດ ເພິ່ນເອົາໄມ້ຕ່າງໆມາມັດມານີ້ມາອ້ອມ ກໍເປັນເລື່ອງລາວອີກແບບໜຶ່ງໃນທາງປະຕູທາງນີ້. ສາເຫດທີ່ເພິ່ນປູກໃນແຄມເຊແບບນີ້ ກໍຄືເພິ່ນຕ້ອງການຈະເອົານ້ຳເຊນີ້ເອົາມາຫົດ ທຸກຄົນ. ເຮືອຊາວບ້ານໃນເຂດນີ້ ເຮືອນີ້ຄືຈະສັນຈອນຂ້າມໄປຂ້າມມາ. ເພາະວ່າບ້ານນີ້ບໍ່ໄດ້ມີສະພານ ຫຼືວ່າຂົວເດີພີ່ນ້ອງເດີ. ຄັນຊິເຂົ້າມາບ້ານນີ້ກໍຫຼັກໆກໍຈະໃຊ້ເຮືອພວກນີ້ແຫຼະ ສ່ວນຫຼາຍນະ. ຕົວນີ້ອີກຈຸດໜຶ່ງ ສວນປູກຜັກນີ້. ຈຸດນີ້ເພິ່ນປູກຫຼາຍຢ່າງເດ້ ມີທັງຜັກບົ່ວ ຫົວຫອມ ຜັກກາດ ແຕ່ພິເສດແຕກຕ່າງກໍຄືເພິ່ນປູກສາລີ ເຂົ້າໂພດພ້ອມ ບາດນີ້. ກໍຮູ້ສຶກວ່າເລີ່ມອັນນັ້ນແລ້ວ ເລີ່ມໃຫຍ່ເຕີບໂຕແລ້ວນີ້ ຄັນຊິອອກໜໍ່ອອກຜົນກໍຊິໄດ້ກິນ ແລະ ໄດ້ຂາຍຕໍ່ເນື່ອງນີ້. ແມ່ນໝົດນີ້ ສວນປູກຜັກໝົດເດ້ນີ້ເດ້ ເພິ່ນສານຢ່າງດີອັນນີ້ ຫຼາຍເຈົ້າຂອງເດ້. ບ້ານນີ້ເປັນບ້ານໜຶ່ງທີ່ວ່າໃຫຍ່ ຫຼາຍຫຼັງຄາເຮືອນ ຫຼືວ່າຄອບຄົວ ສຳລັບບ້ານດຽວມັນກໍເກືອບ 60-70 ພີ່ນ້ອງ 70-80 ຫຼັງຄາເຮືອນ ກໍຈະມີຄົນທີ່ມາໃຊ້ມາເຮັດສວນໃນບໍລິເວນນີ້ລະ. ນີ້ເຂົ້າມາອາບນ້ຳ ສັງເກດນີ້ພີ່ນ້ອງ ນ້ອງໆນີ້ ຍັງອີກ 2-3 ປີຂ້າງໜ້ານີ້ໃຫຍ່ເປັນສາວແລ້ວນີ້. ກໍເລີ່ມລົງມາອາບນ້ຳນະ ບາງກຸ່ມມີຜູ້ສາວ ມີຜູ້ຄົນຫຼາຍໆນະ ເພາະວ່າພື້ນທີ່ນີ້ນ້ຳໃຊ້ຫຼາຍໆຢ່າງ ບໍ່ວ່າຈະອາບ ຫຼືໃຊ້ຫົດຜັກ ຂັ້ນຕອນໃນຫຼາຍໆຢ່າງນະພີ່ນ້ອງ. ນີ້ຜູ້ສາວກໍລົງມາອາບນ້ຳນະພີ່ນ້ອງ ເປັນອີກໜຶ່ງກິດຈະກຳທີ່ສາມາດພົບເຈີ ຖ້າວ່າຊ່ວງຄ່ຳເວລານີ້ລະເພິ່ນຈະຮວມຕົວ ຫຼືວ່າຊັກຊວນກັນໄປເດ້ ກໍຄືພາກັນອາບນ້ຳເຊ ເປັນນ້ຳສ່ວນລວມຂອງໝູ່ບ້ານ. ເພິ່ນກິນກະນ້ຳອີກບ່ອນໜຶ່ງ ເພິ່ນອາບກະອີກບ່ອນໜຶ່ງ ກະຄືນີ້ແຫຼະ ສາຍເຊນີ້ແຫຼະ. ຕົວນີ້ເຮືອໃຫຍ່ນີ້ ຖ້າວ່າສັນຈອນໄປມາຫຼັກໆເລີຍນີ້ ເຮືອໃຫຍ່ນີ້ເພິ່ນໃຊ້ງານນີ້ເກືອບທຸກມື້ ແຕ່ບາງມື້ກໍຈະປ່ຽນແຕ່ລະລຳ ປ່ຽນກັນໄປເດ້. ນີ້ສອງລຳນີ້ຖືວ່າບັນທຸກລົດຈັກໄດ້ປະມານເກືອບ 10 ຄັນແລ້ວເດ້ນີ້ ເຈັດແປດຄັນພໍແລ້ວ ສຳລັບຄັນໜຶ່ງ ຫຼືວ່າລຳໜຶ່ງ. ຂ້າມໄປຝັ່ງພຸ້ນ ເຂົ້າໄປໃນເມືອງເດີພີ່ນ້ອງເດີ. ໃຊ້ເຮືອແບບນີ້ລະ ສັນຈອນໄປມາ ບັນທຸກເຄື່ອງຕ່າງໆ ຜູ້ຄົນ ສັນຈອນໃນຍາມຈຳເປັນ ວຽກໃນເມືອງ ຊື້ເຄື່ອງຕ່າງໆ ກໍສັນຈອນໄດ້ແບບນີ້ລະ. ນີ້ເສັ້ນທາງເຂົາລົງມາກໍນີ້ແຫຼະ ທາງຕົວນີ້ລະ ນີ້ເຂົາລົງມານີ້. ຕົວນີ້ລຳໃຫຍ່ນີ້ ຖ້າວ່າມີການເອົາລົດໃຫຍ່ຕ່າງໆມາຂຶ້ນບ້ານ ຫຼືວ່າໄປທີ່ບ້ານນັ້ນນີ້ ກໍຄືຕ້ອງໃຊ້ເຮືອລຳນີ້ເດີພີ່ນ້ອງເດີ. ລົດໃຫຍ່ ຢ່າງເຊັ່ນລົດແກ່ເຄື່ອງສຽງໝູ່ເພື່ອນສາລີທອງມິວສິກ ກໍສາມາດຂຶ້ນໄດ້ສອງຄັນບໍ່ໄດ້ ຕາມເບິ່ງນີ້ ເພາະວ່າເຮືອນີ້ລຳໃຫຍ່ພີ່ນ້ອງເນາະ. ເພາະວ່ານີ້ທາງພຸ້ນມີຈັກຢູ່ເດ້. ບ່ອນເພິ່ນພັກຊົ່ວຄາວ ໃນຊົ່ວໂມງທີ່ເພິ່ນຖ້າຄົນສັນຈອນໃນເຮືອ ເພິ່ນກໍຈະມານັ່ງຫຼືນອນໃນຈຸດນີ້ລະ ຖ້າໃນຮົ່ມຕົ້ນໄຜ່ນີ້ລະ. ອັນນີ້ເພິ່ນໄປຫາປາໄດ໋ ອັນນີ້ພີ່ນ້ອງນີ້ ສັງເກດເພິ່ນຖືອຸປະກອນ ມີແຮ່ ມີໄມ້ພາຍ. ຫຼັກໆເລີຍການທຳມາຫາກິນນີ້ຕ້ອງໃຊ້ເຮືອເດີພີ່ນ້ອງເດີ ຫາຢູ່ຫາກິນພື້ນທີ່ນີ້. ນີ້ພື້ນທີ່ນີ້ເພິ່ນນີ້ ໄຟເພິ່ນດັງກັນແບບນີ້ເດ້ ບໍ່ຮູ້ເພິ່ນຕົ້ມອີ່ຫຍັງນີ້ ມາເຈີໃນຈຸດນີ້ທຸກຄົນ ຕົ້ມໝາກໄມ້ອັນນີ້ ບໍ່ຮູ້ວ່າເພິ່ນຕົ້ມອີ່ຫຍັງມາພໍ້ມາເຈີໃນຈຸດນີ້. ເວລາຄ່ຳງົວຄວາຍນີ້ເຂົາຜູກກັນໃນແບບນີ້ເດ້ ທຸກຄົນ ຍັງໄດ້ເຫັນຢູ່ ເຂົາບໍ່ໄດ້ໄປລ້ຽງໄດ໋ ຍາມນີ້ເຂົາປ່ອຍທຳມະຊາດ ແຕ່ວ່າບາງໝູ່ບ້ານບາງເຮືອນເຂົາກໍເອົາສັດມາບ້ານຜູກຮັກສາເບິ່ງດູແລໄວ້ ສວຍງາມເລີຍທຸກຄົນ ເກັບພາບບັນຍາກາດວິຖີຊີວິດ. ວິຖີຊີວິດພີ່ນ້ອງເອີຍ ສາລີພະຍາຍາມລວບລວມພາບ ເກັບພາບຫຼາຍທີ່ສຸດເທົ່າທີ່ຖ່າຍໄດ້ພີ່ນ້ອງ ແລ້ວກໍເລົ່າໄດ້ເທົ່າທີ່ສາລີເລົ່າໄດ້ ແລະ ເຂົ້າໃຈໃນຈຸດນັ້ນໆທີ່ເອີ່ຍເຖິງ ທີ່ເຄີຍພົບເຈີ ແລະ ໄດ້ສຳຜັດດ້ວຍຕົວເອງພີ່ນ້ອງເນາະ. ວິດີໂອເລື່ອງລາວໃນຄລິບນີ້ ແຕກຕ່າງຈາກຄລິບເກົ່າ ວິຖີຊີວິດໃນຈຸດນີ້ ຖ້າວ່າມີງານດອງງານແຕ່ງກໍຈະເກີດຂຶ້ນ ກໍນີ້ແຫຼະ ຕາມໃນພາບພີ່ນ້ອງ ກໍຄືອີເຕາະອີເຕັນນີ້ ເພິ່ນອາດຈະໃຊ້ງານບັນທຸກເຄື່ອງສຽງບໍ ຫຼືວ່າຈະແກ່ຜູ້ຄົນ ຝ່າຍຍິງຝ່າຍຊາຍ ອາດຈະໄດ້ໃຊ້ງານລົດລັກສະນະແບບນີ້ ເພາະວ່າພື້ນທີ່ນີ້ຖືວ່າໂອເຄແລ້ວລະ ຖ້າວ່າມີການຂີ່ລົດໄອ້ຄໍຍາວໆແບບນີ້ພີ່ນ້ອງເນາະ ອີດອກອີເຕັນໃນເຄື່ອງຈັກແບບນີ້ນະ. ບ່ອນທີ່ເພິ່ນເກັບເຂົ້າໄວ້ ສັງເກດນະ ສູງ ເພິ່ນເຮັດພີ່ນ້ອງເນາະ. ກໍຖືວ່າມີຄວາມແຕກຕ່າງ ແລະ ສວຍງາມແບບເອກະລັກຂອງໝູ່ບ້ານເລີຍ. ຕົວນີ້ກໍຈະເອີ້ນວ່າກີ້ ຫຼືວ່າສິ້ນເດີພີ່ນ້ອງເດີ ສັງເກດວ່າເພິ່ນເຮັດໃນຜ້າໄໝນີ້ ລວດລາຍນີ້ຄ່ອນຂ້າງງາມເດ້ ບໍ່ໄດ້ພໍ້ເຈົ້າຂອງເພິ່ນພີ່ນ້ອງ ບາງມື້ກໍອາດຈະພົບເຈີ ເພິ່ນບໍ່ໄດ້ຢູ່ຕອນນີ້. ເພິ່ນໄປເອົານ້ຳນັ້ນນະ ນ້ຳໃສລົງໄປທີ່ເຊນັ້ນລະ. ນີ້ເຮືອນຫຼັງນີ້ພີ່ນ້ອງ ເປັນຊົງແບບດັ້ງເດີມເລີຍນີ້. ເກັບພາບບັນຍາກາດຕໍ່ເນື່ອງພີ່ນ້ອງ ສາລີທ່ຽວຊົມໃນຍາມຄ່ຳມືດນີ້ ເວລານີ້ເລີ່ມແສງຕາເວັນຕົກດິນແລ້ວເດ້ ຊິພາ FC ຊົມບັນຍາກາດຊ່ວງຄ່ຳໆ ເວລາຄວາມງຽບເປັນພິເສດ. ໄຟຟ້ານະມີຢູ່ ແຕ່ວ່າສັນຍານກໍມີບາງບ່ອນເດີພີ່ນ້ອງ ບ້ານນີ້ນະ ສ່ວນຫຼາຍບໍ່ມີສັນຍານ. ນີ້ ຫຼິ້ນອິນເຕີເນັດກໍຕ້ອງໃຊ້ອິນເຕີເນັດທີ່ຢູ່ໃກ້ກັບຫຼັກສັນຍານນັ້ນລະ. ຂຶ້ນມາໃນໝູ່ບ້ານນີ້ ອຸປະກອນຫາປາເພິ່ນເດ້ນີ້ ນີ້ ແມ່ນໝົດນີ້ແຮ່ຕົວນີ້. ໂອ້ ເຈົ້າຂອງເພິ່ນ ມາຢູ່ຈຸດນີ້ພີ່ນ້ອງ ດອກແຄມນີ້ເດ້ ຂັ້ນຕອນເພິ່ນຊຳແຫຼະ ຫຼືວ່າເພິ່ນຈະຮອດຂັ້ນຕອນຊິໄດ້ຕາກ ຂັ້ນຕອນຕໍ່ໄປນີ້ເພິ່ນເຮັດກັນແບບນີ້. ເລີ່ມມາແຕ່ປ່າເດ້ ມາຮອດແລ້ວກະ ນີ້ກໍຈະເປັນແບບໜໍ່ ຄ້າຍກັບໜໍ່ໄມ້ ໜໍ່ໄມ້ນັ້ນແຫຼະ. ເ ເຮົາກໍສາມາດກິນໄດ້ເດ້ ໜໍ່ມັນເປັນ ໜໍ່ແຂ້ງ ເປັນໜໍ່ ຖ້າວ່າເປັນດອກຈະອອກດອກແບບຂາວໆນີ້ລະ ຖ້າວ່າເປັນໜໍ່ໄມ້ກໍໜໍ່ແບບນີ້ລະ ນີ້ ນີ້ ພີ່ນ້ອງ ເປັນນະ ເປັນຕອນຍັງອັນນັ້ນ ຍັງບັດຕາກແຫ້ງນະ ມັນຈະຫ່ຽວເດ້. ໂຕນີ້ມັນນະພີ່ນ້ອງ ອັນນີ້ເປັນຕົ້ນມັນເດ້ ຊິເອົາໄປປູກຕໍ່ນີ້ ເພິ່ນແກ່ໂດຍລົດຂອງເພິ່ນນີ້. ນ້ອງເພິ່ນອັນນີ້ມາພໍ້ເພິ່ນນີ້ຜັດເຂົ້ານະ ໜ້າຈະແມ່ນຜູ້ສາວໃນໝູ່ບ້ານແຫຼະນີ້. ນີ້ນ້ອງເພິ່ນອັນນີ້ກຳລັງຜັດເຂົ້າ ຈາກເຂົ້າເປືອກກາຍເປັນເມັດເຂົ້າສານ ເພິ່ນໜ້າຈະອອກແຕ່ໂຮງສີໃນທາງຫຼັງນີ້ ນ້ອງເພິ່ນໂຮງສີ ຜູ້ສາວຄົນໜຶ່ງໃນໝູ່ບ້ານນັ້ນແຫຼະ. ອັນນີ້ກະ ມັນຈະເປັນເມັດຂາວໆ ໃນເປົານີ້ແມ່ນໝົດເດ້ ດຽວພາໄປເບິ່ງກ່ອນ. ນີ້ກໍອີກຈຸດໜຶ່ງ ດອກແຄມເພິ່ນນະ ກຳລັງແກະຢູ່ ກ່ອນຊິເອົາໄປຕາກ. ນີ້ ມາເບິ່ງຝັ່ງນີ້ອີກພີ່ນ້ອງ ສວຍງາມເລີຍເດ້ ບັນຍາກາດຍາມເຢັນ ເລີ່ມຄ່ຳມືດນີ້ ຖືວ່າພົບເຈີກິດຈະກຳບາງຈຸດບາງຊັອດ ແຕ່ພະຍາຍາມລວບລວມພາບຄວາມເປັນດັ້ງເດີມໃນໝູ່ບ້ານພີ່ນ້ອງ. ຕົ້ນພ້າວນີ້ ໂອ້ ຄ່ອນຂ້າງຫຼາຍຕົ້ນແລ້ວລະ ມີຄວາມອະນຸລັກຕົ້ນ ຖືວ່າເຄື່ອງປູກຊະນິດໜຶ່ງທີ່ມີອາຍຸຄ່ອນຂ້າງຫຼາຍປີເດ້ ເພື່ອຊິສູງຊ່ຳນີ້ພີ່ນ້ອງ. ເພື່ອຊິໃຫຍ່ ເພື່ອຊິເຕີບໂຕຊ່ຳນີ້ນີ້ ບໍ່ແມ່ນງ່າຍໆ ຕ້ອງໃຊ້ເວລາ ຢ່າງໜ້ອຍກໍຕ້ອງ 20 20 ປີຂຶ້ນໄປ ເພື່ອຊິໃຫຍ່ປະມານນີ້ ຫຼື 30 ກວ່າໆ. ໝູ່ບ້ານນີ້ເປັນອີກໜຶ່ງໝູ່ບ້ານພີ່ນ້ອງ ທີ່ມີຄວາມເປັນພິເສດຫຼັກໆເລີຍ. ສວຍງາມ. ໂຕນີ້ຟືນໄຟ ກຽມດັງໄຟນະ ເພິ່ນເອົາໄວ້ຊ່ວງທີ່ບໍ່ໄດ້ມີການດັງນະ ເພິ່ນເອົາກອງໄວ້ໃນຈຸດນີ້ແຫຼະ ບໍລິເວນບ້ານເຮືອນ. ອັນນີ້ເພິ່ນປີ້ງປານີ້ ເພິ່ນໄດ້ປາປີ້ງ ເພິ່ນຊິຂາຍໄດ໋ນີ້ ນີ້ ປີ້ງຂາຍກັນ. ຄວາມຮ້ອນນະ. ພໍ່ເຖົ້າເພິ່ນກຳລັງຕັດໄມ້ເຮັດວຽກນີ້. ຈຸດນີ້ຮອດຍາມເຮັດນາແລ້ວ ເພິ່ນເອົາໄປໄຖນາ ພວກຕີນເຫຼັກລົດໄຖນີ້. ດອກແຄມ ອັນນີ້ເພິ່ນເຂົາເອີ້ນວ່າດອກແຄມເດ້ ເພິ່ນຕາກໃບ. ມື້ອື່ນກໍໜ້າຈະແຫ້ງແລ້ວຕາມເບິ່ງນີ້. ໂອ້ ເຈົ້າຂອງເພິ່ນໜ້າຈະຫຼັງນັ້ນລະ. ສວຍງາມບໍ່ນີ້ ເກັບພາບຕົ້ນ. ເພິ່ນກຳລັງເຮັດວຽກທີ່ກ່ຽວກັບໄມ້ ຟັນໄມ້ເອົາໄປໃຊ້ງານຕ່າງໆຫັ້ນແຫຼະພີ່ນ້ອງເນາະ. ເກັບພາບຕໍ່ເນື່ອງພີ່ນ້ອງເດີ ບັນຍາກາດໃນໝູ່ບ້ານໃນຊ່ວງທ້າຍຄລິບພີ່ນ້ອງ. ບັດນີ້ພະຍາຍາມລວບລວມພາບ ຖືວ່າຫຼາຍຈຸດຕໍ່ຫຼາຍບ່ອນພີ່ນ້ອງເດີ.